ສະບາຍດີທຸກຄົນ ມື້ນີ້ບ່າວຂາວຊິມາຊວນກິນປີ້ງລູກຊີ້ນກັບແຈ່ວ ແລ້ວກະມີຜັກສະຫຼັດ ຂອງກັບກະມີຜັກສະຫຼັດກັບໝາກແຕງນະ ເພາະວ່າມື້ນີ້ກະຈະບໍ່ປານໃດເນາະ ເພາະວ່າຄລິບນີ້ ເພາະວ່າລອງກິນ ນີ້ເປັນອາຫານວ່າງນະ ຂອງບ່າວຂາວນະ. ຈວດໆ ນີ້ພີ່ນ້ອງ ຈວດໆ ລູກຊີ້ນປີ້ງໃໝ່ໆ ຍັງຮ້ອນໆຢູ່. ປີ້ງໃໝ່ໆ ໂອ້ຍ ແຊບເດ້ພີ່ນ້ອງເນາະ. ພີ່ນ້ອງເອີຍ ຄືວ່າແຊບແທ້ເນາະ. ລູກຊີ້ນນີ້ກໍໄປຊື້ຢູ່ຕະຫຼາດບຶງທາດຫຼວງເນາະ. ໂອເຄ ໂອເຄ ມາເດີ ມາເດີພີ່ນ້ອງເນາະ. ຄລິບໜ້າບ່າວຂາວຊິມີເອົາເບຍມາແລ້ວ ມາກິນກັບຂອງແກ້ມ. ລືມ. ເນາະ ໂອເຄ ເລີດລະ ນ້ຳແຈ່ວ ຜັກກັບກໍມີແຕ່ຜັກສະຫຼັດກັບໝາກແຕງ ແຊບ. ຂາດຢ່າງດຽວທີ່ບ່າວຂາວບໍ່ໄດ້ເອົາມາກໍຄືເບຍ. ປົກກະຕິບ່າວຂາວກິນແກ້ມກັບເບຍ. ຊ່ວຍກົດໄລກົດແຊແດ່ເດີພີ່ນ້ອງ ເພື່ອຊ່ວຍເປັນກຳລັງໃຈໃຫ້ບ່າວຂາວ ປາກຊັນ Channel ດ້ວຍ. ບ່າວຂາວ ປາກຊັນ Channel ກໍຊິພະຍາຍາມເຮັດຄລິບດີໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເພື່ອວ່າຈະໄດ້ເປັນກຳລັງໃຈທີ່ສຳຄັນ ເພື່ອຈະເຮັດຄລິບສ້າງ YouTube. ຂໍໃຫ້ທຸກຄົນກົດໄລກົດແຊແດ່ເດີ. ແຊບໆ. ບ່າວຂາວຄັບ. ກິນກໍກິນບໍ່ເກັ່ງນະ ເພາະວ່າກິນ ຄັນຊິເວົ້າແລ້ວກິນໃຫ້ມັນອີ່ມ ບ່າວຂາວ ກິນອີ່ມແລ້ວກໍຢາກ. ແຈ່ວນີ້ໂຄດແດງ ເຜັດໆ ໂອ້. ຄັ້ງໜ້າບ່າວຂາວຊິລົງຄລິບອັນ ເຫັນຢູ່ອັນ ຄລິບໜຶ່ງເນາະ ທີ່ບ່າວຂາວຕິດຕາມຢູ່ ພວກເຂົາອັນ ກິນໝີ່ ກິນໝີ່ເຜັດ ກິນໝີ່ເຜັດແລ້ວ ຮູ້ສຶກວ່າເຜັດໆ ບ່າວຂາວຢາກລອງເບິ່ງວ່າມັນເຜັດແທ້ບໍ່. ເຂົາວ່າຄູນສອງ ຄູນສາມ ໝີ່ເກົາຫຼີວ່າຊັ້ນ. ຄັ້ງໜ້າບ່າວຂາວຊິໄປຊອກມາ ແລ້ວລອງມາກິນເບິ່ງ ໃຫ້ພີ່ນ້ອງເບິ່ງວ່າມັນຊິເຜັດສ່ຳໃດ ມັນຊິເຜັດທໍ່ອັນ ແຈ່ວລູກຊີ້ນຂອງບ່າວຂາວອັນນີ້ບໍ່. ເອົາໃຫ້ແມ່ຮະ. ແຈ່ວນີ້ກໍໝົດເລີຍເດ້ນີ້ນະ. ກິນໂລດ. ເອົາຕົວນີ້ອອກແນ່. ມາ. ເລີ່ມເຜັດແລ້ວພີ່ນ້ອງ. ໝາກແຕງນີ້ແກ້ຮ້ອນ ແກ້ຮ້ອນໄດ້ດີ ແກ້ເຜັດໄດ້ດີ. ໝາກແຕງນີ້ກໍບ່າວຂາວກໍໄປຊື້ຢູ່ອັນ ແມ່ນ ຮາກອິນຊີ. ດຽວນີ້ບ່າວຂາວບໍ່ໄດ້ກິນຜັກທີ່ໄປຊື້ຢູ່ແຖວທ້ອງຕະຫຼາດ. ນີ້ຄືກັນ ຜັກສະຫຼັດ ບ່າວຂາວນີ້ຄັດສັນມາເພື່ອສຸຂະພາບໂດຍສະເພາະ ເພາະວ່າຜັກອິນຊີນີ້ເປັນຜັກທີ່ດີ ມີວິຕາມິນ. ອີ່ມແລ້ວ. ບ່າວຂາວກໍຊິພະຍາຍາມກິນໃຫ້ໝົດຊະ. ລູກຊີ້ນຍັງເຫຼືອສອງໄມ້. ຍັງເຫຼືອໄມ້ດຽວ ກິນບໍ່ໝົດຊ້ຳພີ່ນ້ອງ ມັນເຜັດກ່ອນ ເພາະວ່າບ່າວຂາວເອົາແຈ່ວເຜັດຈົນແດງເລີຍພີ່ນ້ອງ ແຈ່ວມັນໝົດ ແຕ່ວ່າລູກຊີ້ນບໍ່ທັນໝົດ. ຊິໄດ້ຈາກໄປກ່ອນເດີພີ່ນ້ອງເດີ ບາຍບາຍ.